ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາກໍມີຂ່າວດ່ວນຂ່າວຮ້ອນເນາະພີ່ນ້ອງເນາະ. ເຮົາມາເບິ່ງວ່າສະຖານະການໂລກມື້ນີ້ມັນເກີດຫຍັງຂຶ້ນ ຫຼັງຈາກທີ່ມື້ຄືນນີ້ເປັນເວລາຂອງເຮົາລະຫວ່າງ 14 ໂມງ 30 ອາດຈະເປັນເວລາຢູ່ບ້ານເຮົາເນາະ ເປັນ 2 ໂມງສວຍ, ແຕ່ວ່າເວລາຢູ່ສະຫະລັດອາເມລິກາກໍຈະເປັນເວລາລະຫວ່າງ 1 ໂມງກາງຄືນ. ມັນໄດ້ເກີດມີເຫດການທີ່ສາຍການບິນກາຕາ ເພິ່ນກໍໄດ້ອອກມາແຈ້ງການວ່າເພິ່ນໄດ້ປິດນ່ານຟ້າເນາະ ວ່າມັນເກີດຫຍັງຂຶ້ນ, ເພາະວ່າທຸກມື້ນີ້ສະຖານະການກໍຄືມີການໂຈມຕີລະຫວ່າງອິດສະຣາເອວກັບອີຣານເນາະ, ໄດ້ມີການປິດສາຍການບິນລະຫວ່າງໂຊນທີ່ອອກໄປທາງຕາເວັນອອກກາງເນາະ. ຖ້າຫາກວ່າພີ່ນ້ອງຄົນລາວເຮົາທີ່ເດີນທາງເນາະ, ພີ່ນ້ອງລາວ ພີ່ນ້ອງໄທທີ່ເດີນທາງໃນສາຍການບິນທີ່ອອກໄປທາງໂຊນຕາເວັນອອກກາງ, ຊ່ວງນີ້ແມ່ນໃຫ້ຕິດຕາມສະຖານະການກ່ຽວກັບເລື່ອງການບິນ, ກ່ຽວກັບການເດີນທາງ, ສະຖານະການວ່າມັນເກີດຫຍັງຂຶ້ນ, ເພາະວ່າເພິ່ນໄດ້ປະກາດສຸກເສີນເນາະ ວ່າປິດສະໜາມບິນແບບຊົ່ວຄາວ. ເຮົາກໍບໍ່ຮູ້ວ່າຄຳວ່າຊົ່ວຄາວມັນຈະໄວ ຫຼື ຊ້າສ່ຳໃດເນາະ. ເບິ່ງ ເຮົາຊິມາເບິ່ງປະກາດນີ້ເນາະ ພີ່ນ້ອງເນາະ, ເຮົາຊິອ່ານປະກາດໃຫ້ຟັງ. ກາຕາແອເວໄດ້ປະກາດລະງັບຖ້ຽວບິນໄປກັບຈາກໂດຮາ. ກາຕາໄດ້ແຈ້ງປິດນ່ານຟ້າ ຫ້າມບິນ. ປິດນ່ານຟ້າໝາຍຄວາມວ່າເຂົາເຈົ້າປິດຈະລາຈອນທາງອາກາດເນາະ, ບໍ່ໃຫ້ມີການບິນຂຶ້ນລົງ ເພາະວ່າທຸກສະຖານະການບ້ານເມືອງນັ້ນບໍ່ມີຄວາມປອດໄພ. ກາຕາແອເວໄດ້ປະກາດຜ່ານແພລດຟອມລະບຸວ່າສາຍການບິນມີຄວາມຈຳເປັນຕ້ອງລະງັບຖ້ຽວບິນໄປກັບຈາກກຸງໂດຮາ ເປັນການຊົ່ວຄາວ ເນື່ອງຈາກວ່າການປິດນ່ານຟ້າຂອງກາຕາ ໂດຍຢືນຢັນວ່າເປັນກຳລັງປະສານງານຢ່າງໃກ້ຊິດກັບໜ່ວຍງານພາກລັດ ແລະ ຜູ້ມີສ່ວນກ່ຽວຂ້ອງ ເພື່ອເບິ່ງແຍງຜູ້ໂດຍສານທີ່ໄດ້ຮັບຜົນກະທົບ ແລະ ຈະກັບມາໃຫ້ບໍລິການອີກຄັ້ງ ຖ້າຫາກວ່າສະຖານະການມີຄວາມສະຫງົບລົງ. ສາຍການບິນລະບຸເພີ່ມເຕີມວ່າ ເມື່ອການດຳເນີນງານກັບເຂົ້າສູ່ພາວະປົກກະຕິ ອາດເກີດຄວາມລ່າຊ້າໃນຕາລາງການບິນບາງຖ້ຽວ, ພ້ອມທັງໄດ້ຈັດສົ່ງເຈົ້າໜ້າທີ່ພາກພື້ນດິນເພີ່ມເຕີມໄປຍັງສະໜາມບິນນານາຊາດເນາະ ແລະ ສະໜາມບິນຫຼັກອື່ນໆ ເພື່ອອຳນວຍຄວາມສະດວກແກ່ຜູ້ໂດຍສານ, ໂດຍຢ້ຳວ່າຄວາມປອດໄພຂອງຜູ້ໂດຍສານ ແລະ ພະນັກງານ ຄືສິ່ງສຳຄັນທີ່ສຸດ ແລະ ຂໍອະໄພໃນຄວາມບໍ່ສະດວກທີ່ເກີດຂຶ້ນ. ໃນຂະນະດຽວກັນ, ສະຖານະການໃນພູມິພາກຕາເວັນອອກກາງຍັງມີຄວາມຕຶງຄຽດເນາະ, ຫຼັງອິດສະຣາເອວຢືນຢັນເປີດສາກໂຈມຕີອີຣານ ໂດຍໃຫ້ເຫດຜົນດ້ານຄວາມໝັ້ນຄົງ ແລະ ສົ່ງຜົນໃຫ້ຫຼາຍປະເທດຈັບຕາຄວາມເຄື່ອນໄຫວຢ່າງໃກ້ຊິດ, ຂະນະທີ່ສະຫະລັດອອກປະກາດແຈ້ງເຕືອນພົນລະເມືອງໃນຫຼາຍປະເທດ, ລວມເຖິງພື້ນທີ່ໃນກາຕາ, ທ່າມກາງການຄາດການວ່າອາດມີການຕອບໂຕ້ເພີ່ມເຕີມ, ເຮັດໃຫ້ສາຍການບິນຈຳນວນຫຼາຍຕ້ອງປັບເສັ້ນທາງບິນເພື່ອຫຼີກລ່ຽງ ນ່ານຟ້າໃນພື້ນທີ່ສ່ຽງ ແລະ ກະທົບຕໍ່ການເດີນທາງລະຫວ່າງປະເທດເນາະພີ່ນ້ອງ. ອັນນີ້ກໍຖືວ່າເປັນການປະກາດອອກມາໃນຄັ້ງນີ້ ເພາະວ່າປີກາຍນີ້ລະຫວ່າງເດືອນເມເນາະ ມັນກໍໄດ້ມີເຫດການແບບນີ້ເກີດຂຶ້ນ. ເພາະສະນັ້ນເວລາ ຈະເດີນທາງເນາະ ກ່ອນເຮົາຈະເດີນທາງ ເຮົາຕ້ອງໄດ້ກວດສອບສະຖານະການບ້ານເມືອງ ນະ ຕອນນີ້ວ່າເຮົາຄວນໄປ ຫຼືວ່າເຮົາຄວນລໍຖ້າ. ເຮົາຄິດວ່າມື້ນີ້ເນາະ ເຫດການມັນເກີດຂຶ້ນນະມື້ນີ້ນີ້ ວັນທີ 28 ເດືອນ 2 ປີ 2026 ເນາະ, ຫຼັງຈາກທີ່ສາຍການບິນທີ່ເຂົາເຈົ້າບິນອອກໄປທາງໂຊນຕາເວັນອອກກາງ ກໍມີຫຼາຍແອລາຍທີ່ເຂົາເຈົ້າໄດ້ອອກມາປະກາດປິດເສັ້ນທາງການບິນເພື່ອຄວາມປອດໄພຂອງຜູ້ໂດຍສານ. ຖ້າຫາກວ່າເຂົາເຈົ້າເປີດ ມັນກໍຈະມີການຊັກຊ້າ ເພາະວ່າຫຼາຍຄົນທີ່ໄປຢູ່ທ່າສະໜາມບິນເພື່ອລໍຖ້າທີ່ຈະໄປຕໍ່ ຫຼື ທີ່ຈະກັບບ້ານເນາະ, ການບຸກຄິ້ງໃໝ່ອີກຄັ້ງໜຶ່ງກໍຈະມີຄວາມຫຍຸ້ງຍາກ ເພາະວ່າຫຼາຍຄົນກໍຟ້າວຈອງ ຟ້າວກັບບ້ານເນາະ. ອັນນີ້ກໍເປັນຄວາມຫຍຸ້ງຍາກອັນໜຶ່ງ ເປັນຄວາມໂກລາຫົນ. ແມ່ນ, ຄັນວ່າເຮົາໄປບຸກກິ້ງ ໄປຊື້ຕົ໋ວບິນ ເຄື່ອງບິນ ຕົ໋ວບິນໃໝ່ເນາະ ສົມມຸດວ່າຢູ່ໂດຮາບໍ ຊີ້ ເຮົາກໍຕ້ອງຈ່າຍອອກຈາກຖົງເຮົາເອງ. ແມ່ນໆ ເພາະວ່າ ສາຍການບິນກໍຈະບໍ່ໄດ້ຈ່າຍໃຫ້ ທຸກສິ່ງທຸກຢ່າງ ຄ່າຢູ່ ຄ່າກິນ ຄ່ານອນ ທຸກສິ່ງທຸກຢ່າງມັນຈະອອກຈາກກະເປົາເຮົາ. ບາງຄົນອາດຈະຄິດວ່າ ອ້າວ ຄວາມຜິດພາດຂອງສາຍການບິນ, ສາຍການບິນຕ້ອງຮັບຜິດຊອບ. ສາຍການບິນອາດຈະຮັບຜິດຊອບ ຖ້າຫາກວ່າເຮົາມີເວລາລໍຖ້າ. ບາງທີເຂົາອາດຈະບອກວ່າ ໂອ້ ເຈົ້າຕ້ອງລໍຖ້າເດີ ເພາະວ່າສາຍການບິນທີ່ເຈົ້າຈະໄປນີ້ຕ້ອງໄດ້ລໍຖ້າອີກອາທິດໜຶ່ງ ສອງອາທິດ ຖ້າຫາກວ່າເຮົາບໍ່ຢາກຈ່າຍເງິນ. ແມ່ນ. ແຕ່ຖ້າຫາກວ່າເຮົາມີຈຸດປະສົງທີ່ຢາກກັບບ້ານຕາມກຳນົດໝາຍທີ່ເຮົາໄດ້ວາງໄວ້, ເນື່ອງຈາກວ່າເຮົາຕ້ອງໄດ້ກັບມາເຮັດວຽກເນາະ, ເຮົາບໍ່ສາມາດເລື່ອນມື້ເດີນທາງໄດ້, ອັນນີ້ເຮົາກໍຕ້ອງໄດ້ຈ່າຍເພີ່ມ ເພາະວ່າເຮົາຕ້ອງໄດ້ຂີ່ສາຍການບິນໃໝ່ ແລ້ວເຂົາເຈົ້າກໍຕ້ອງຂີ່ເວີ້ງໄປປະເທດໃໝ່. ຍົກຕົວຢ່າງຄືປີ 2025 ທີ່ຜ່ານມາ ໝູ່ຂອງແມ່ບ້ານເອງເນາະ ທີ່ລາວກັບບ້ານລາວ ລາວໄປເນປານ, ເວລາຂາກັບລາວກໍມາແວະໂດຮາເນາະ. ຕອນ ນະມື້ນັ້ນສະຖານບິນທີ່ເຂົາເຈົ້າໄດ້ປິດລົງ, ລາວໄດ້ຊື້ປີ້ຍົນຈາກໂດຮາໄປລົງດູບາຍ, ອອກຈາກດູບາຍໄປລົງຝຣັ່ງເສດ, ອອກຈາກຝຣັ່ງເສດຈຶ່ງກັບເຂົ້າມາສະຫະລັດອາເມລິກາເນາະ, ໄດ້ຈ່າຍເງິນເປັນຈຳນວນລະຫວ່າງ 15,000 ໂດລາ. ວ້າວ ເພາະສະນັ້ນໃຜກຳລັງຊິເດີນທາງດຽວນີ້ ຂໍໃຫ້ເຊັກ ໄປກວດເບິ່ງສາຍການບິນເນາະ ວ່າຊັກຊ້າບໍ່ ຫຼືວ່າດີເລ. ຄັນເປັນໄປໄດ້ ເຮົາກໍຄວນຢູ່ໝ່ອງເກົ່າຊະກ່ອນເນາະ ເພື່ອວ່າເຮົາຊິໄປເຈີບັນຫາແບບໝູ່ແມ່ບ້ານ ຊິເຈີບັນຫາທາງໜ້າ. ແມ່ນ ເພາະວ່າເຮົາຊິໄດ້ຈ່າຍເງິນຫຼາຍທີ່ສຸດທີ່ອອກຈາກກະເປົາເຮົາເນາະ. ຈັ່ງຍັງດີແບບວ່າຢູ່ ແມ່ນ ຢູ່ແບບໂທໄປຫາໝ່ອງທີ່ທຳງານເນາະ ວ່າ ໂອ້ ດຽວນີ້ມີ ມັນເກີດສະຖານະການ ແມ່ນ ທີ່ບໍ່ມີຄວາມປອດໄພເນາະ ເພາະວ່າສະຖານະການນີ້ມັນເກີດຂຶ້ນ ເນື່ອງຈາກວ່າມັນເປັນເຫດການສຸກເສີນ ຫຼືວ່າເຫດການ emergency ນັ້ນເອງເນາະພີ່ນ້ອງ. ອັນນີ້ເຮົາຕ້ອງກວດສອບ ຄືພີ່ນ້ອງຄົນລາວເຮົາເນາະ ບາງ ຕອນນີ້ ນະມື້ນີ້ອາດຈະຕົກຄ້າງຢູ່ປະເທດກາຕາກໍອາດຈະເປັນໄດ້ ເພາະວ່າສະໜາມບິນໂດຮາ ພີ່ນ້ອງລາວເຮົາກໍໃຊ້ບໍລິການຫຼາຍເນາະ. ແມ່ນ ອາດຈະມີຂໍ້ຫຍຸ້ງຍາກ ຫຼືວ່າ flight delay ຫຼືວ່າເຂົາເຈົ້າຕ້ອງໄດ້ປ່ຽນ flight ແລ້ວເຮົາກໍຍັງໄດ້ຍິນວ່າບາງສາຍການບິນທີ່ອອກຈາກໂດຮາຈະມາລົງແຊນແຟນ ອັນນີ້ສາຍເຄື່ອງບິນບໍ່ສາມາດລົງສະໜາມບິນບ່ອນໃດບ່ອນໜຶ່ງໄດ້ ເພາະວ່າຕ້ອງໄດ້ລໍຖ້າສັນຍານເນາະ ວ່າສະໜາມບິນໃດທີ່ເຂົາເຈົ້າສາມາດແວະລົງຈອດໄດ້. ອັນນີ້ກໍຖືວ່າແມ່ນໄດ້ປະສົບບັນຫາ. ບາງຄົນອາດຈະບໍ່ເຂົ້າໃຈວ່າ ອ້າວ ເປັນຫຍັງສະໜາມບິນຢູ່ກາຕາເຂົາເຈົ້າຄືປິດ? ເນື່ອງຈາກວ່າເຂົາເຈົ້າມີຖານທັບຂອງ ຂອງອາເມລິກາ ຂອງອາເມລິກາຢູ່ໃກ້ກັບສະໜາມບິນເນາະ ຢູ່ທີ່ປະເທດໂດຮານັ້ນເອງ. ແມ່ນແລ້ວ ເພາະສະນັ້ນເພື່ອຄວາມປອດໄພຂອງປະຊາຊົນ ຂອງພົນລະເມືອງ ແລ້ວກໍຂອງຜູ້ໂດຍສານເອງເນາະ ເພິ່ນຈຶ່ງປະກາດປິດຊົ່ວຄາວ. ກໍມີຫຼາຍໆສະໜາມບິນທີ່ເຂົາເຈົ້າປະກາດປິດໃນຕອນນີ້ເປັນການຊົ່ວຄາວ ຈົນກວ່າຈະໄດ້ຮັບຄຳຕອບ ຫຼືວ່າຈົນກວ່າຈະໄດ້ຮັບຂ່າວສານວ່າ ໂອ້ ປອດໄພແລ້ວ ເຂົາເຈົ້າຈຶ່ງສາມາດເປີດ. ແມ່ນ ກໍສົມມຸດສາຍການບິນສາຍແບບເກີດບັນຫາແບບນີ້ເນາະ ຊິແບບດີເລໄປທົ່ວໂລກເລີຍ. ແມ່ນ ເພາະວ່າສາຍການບິນທີ່ໄປຕໍ່ແຕ່ລະສະໜາມບິນເນາະ ເພາະສະນັ້ນ ໂອ້ ເປັນຄວາມຫຍຸ້ງຍາກ. ແມ່ນ ເພາະວ່າມັນເປັນ international airport ຫຼືວ່າເປັນສະໜາມບິນສາກົນ ມັນຈະເປັນສາຍການບິນທີ່ຕໍ່ ມັນ connect ກັນເນາະ ມັນຕໍ່ເນື່ອງກັນ. ຄັນວ່າບ່ອນໜຶ່ງໂຈະ ບ່ອນໜຶ່ງກໍຊິໂຈະໄປຫຼາຍໆບ່ອນເນາະ. ແລ້ວເຮົາກໍຝາກໄປເຖິງພີ່ນ້ອງລາວໄທເຮົາເນາະ ທີ່ໄປເຮັດການຢູ່ອິດສະຣາເອວ ຕອນນີ້ຂໍໃຫ້ທຸກຄົນປອດໄພ. ບ່ອນໃດທີ່ເຮົາສາມາດລີ້ໄດ້ ເຮົາກໍລີ້ໄປສາກ່ອນ ເພາະວ່າສະຖານະການຕອນນີ້ມັນວຸ່ນວາຍ. ເພາະສະນັ້ນ President Donald Trump ລາວເພິ່ນກໍອອກມາປະກາດແລ້ວວ່າ ປະຊາຊົນຢູ່ອິດສະຣາເອວ ຂໍໃຫ້ຢູ່ໝ່ອງປອດໄພ ຢູ່ໃນບ້ານບໍ ຫຼືໄປເຊື່ອງຢູ່ໝ່ອງ ໄປລີ້ຢູ່ໝ່ອງທີ່ປອດໄພທີ່ສຸດ. ແມ່ນ ເພາະວ່າເພິ່ນຊິດຳເນີນ ເພິ່ນທີ່ປະກາດໄວ້ຫັ້ນລະ ແມ່ນ ເພື່ອຄວາມປອດໄພເນາະ. Finally, to the great, proud people of Iran, I say tonight that the hour of your freedom is at hand. Stay sheltered. Don't leave your home. It's very dangerous outside. Bombs will be dropping everywhere. When we are finished, take over your government. It will be yours to take. This will be probably your only chance for generations. For many years, you have asked for America's help, but you never got it. No president was willing to do what I am willing to do tonight. Now you have a president who is giving you what you want. So let's see how you respond. America is backing you with overwhelming strength and devastating force. Now is the time to seize control of your destiny and to unleash the prosperous and glorious future that is close within your reach. This is the moment for action. Do not let it pass. May God bless the brave men and women of America's armed forces. May God bless the United States of America. May God bless you all. Thank you. To the members of the Islamic Revolutionary Guard, the armed forces, and all of the police, I say tonight that you must lay down your weapons and have complete immunity, or in the alternative, face certain death. So, lay down your arms. You will be treated fairly with total immunity, or you will face certain death. ແມ່ນ ເພິ່ນປະກາດອອກມາເຕັມທີ່ລະ. ແມ່ນ ແມ່ນ. ແລ້ວອີກຢ່າງໜຶ່ງ ເຮົາກໍຕິດຕາມສະຖານະການຂ່າວນະຕອນນີ້ເນາະ ເຂົາເຈົ້າກໍໄດ້ ຢູ່ປະເທດອີຣານ ເຂົາກໍປະກາດຕັດອິນເຕີເນັດ ບໍ່ສາມາດຕິດຕໍ່ກັບໂລກພາຍນອກໄດ້ ເພາະວ່າມັນເກີດຄວາມວຸ່ນວາຍເນາະ. ບາງຄັ້ງອາດຈະມີພີ່ນ້ອງລາວເຮົາ ພີ່ນ້ອງໄທທີ່ໄປອາໄສຢູ່ປະເທດອີຣານ ຫຼືວ່າປະເທດຢູ່ທີ່ອິດສະຣາເອວເນາະ ບໍ່ສາມາດຕິດຕໍ່ຫາຄົນທາງບ້ານໄດ້. ອັນນີ້ ແມ່ນ ຄົນທາງບ້ານກະເປັນຫ່ວງ ເຮົາກະພາວະນາຂໍໃຫ້ພີ່ນ້ອງລາວໄທເຮົາທຸກຄົນປອດໄພເນາະພີ່ນ້ອງ. ຂໍໃຫ້ສະຖານະການນີ້ມັນຈົບລົງໄວທີ່ສຸດ. ເຮົາຄິດວ່າສະຖານະການນີ້ທາງສະຫະລັດອາເມລິກາເພິ່ນກະອາດຈະພະຍາຍາມຍຸຕິສິ່ງທີ່ມັນເກີດຂຶ້ນເນາະ ການປະທະກັນໃຫ້ມັນຈົບໄວທີ່ສຸດ ເພາະວ່າການປະທະກັນຄັ້ງນີ້ມັນເຮັດໃຫ້ເກີດຄວາມສູນເສຍ ມີຜົນກະທົບຫຼາຍເນາະ. ແຕ່ວ່າໄດ້ຍິນຂ່າວວ່າທາງສະຫະລັດເພິ່ນຊິບິນໄປອີຣານ ເພິ່ນຊິໄປເຈລະຈາ. ແມ່ນ. ແຕ່ຊຸດນີ້ເພິ່ນບໍ່ເອົານັກຂ່າວໄປນຳ ເພິ່ນບອກວ່າຊິໄປເຈລະຈາແບບເປັນສ່ວນຕົວພິເສດ. ແມ່ນ ເຈລະຈາຢຸດຍິງ ກະຂໍໃຫ້ມັນຈົບລົງດ້ວຍຄວາມສັນຕິວິທີເນາະ. ທຸກຄົນກໍຕ້ອງການສັນຕິພາບ ເຮົາກໍບໍ່ຢາກໃຫ້ມັນເກີດຄວາມສູນເສຍ ແຕ່ວ່າສິ່ງສຳຄັນກໍຄືພີ່ນ້ອງລາວເຮົາຄົນໃດຕອນນີ້ທີ່ກຳລັງເມືອທ່ຽວປະເທດລາວ ແລ້ວກຳລັງຈະກັບບ້ານໃນຊ່ວງສອງສາມມື້ ນັບຈາກມື້ນີ້ເປັນຕົ້ນໄປເນາະ ພະຍາຍາມຕິດຕໍ່ທາງສະໜາມບິນວ່າເຮົາຄວນຈະກັບ ຫຼື ເຮົາຄວນລໍຖ້າ. ແຕ່ວ່າຄຳແນະນຳ ອັນນີ້ຄວາມເຫັນສ່ວນຕົວຂອງແມ່ບ້ານ ຖ້າຫາກວ່າຄົນໃດທີ່ໄປຣີທາຍ ຫຼືວ່າໄປທ່ຽວປະເທດລາວໂດຍທີ່ບໍ່ໄດ້ມີຄວາມກັງວົນກ່ຽວກັບວ່າ ໂອ້ ກັບມາບ້ານແລ້ວຕ້ອງໄດ້ໄປເຮັດວຽກເຮັດງານທຳເນາະ. ສຳລັບຄົນໃດທີ່ບໍ່ໄດ້ມີວຽກເຮັດປະຈຳວ່າຊັ້ນຊະເນາະ ທີ່ຕອນນີ້ໄປທ່ຽວປະເທດລາວ ແລະ ກຳລັງຈະກັບບ້ານ ອັນນີ້ແມ່ນຄິດວ່າໃຫ້ລໍຖ້າສາກ່ອນ. ຖ້າຢູ່ລາວຍັງດີກ່ອນ ເຮົາຂຶ້ນຍົນແລ້ວເຮົາມາຖ້າຢູ່ປາຍທາງ ຫຼືວ່າເຮົາມາຖ້າຢູ່ກາງທາງ. ສົມມຸດວ່າເຮົາອອກຈາກບ້ານເຮົາ ຫຼືວ່າເຮົາມາລົງຢູ່ປະເທດໄທ ຖ້າຫາກວ່າຈາກປະເທດໄທໄປລົງໂດຮາ ແລະ ໂດຮາມີບັນຫາເນາະ ເຮົາຄວນທ່ຽວຢູ່ປະເທດໄທກ່ອນ ຫຼືບໍ່ຊັ້ນເຮົາກໍກັບມາຕັ້ງຫຼັກຢູ່ປະເທດລາວກ່ອນເນາະ. ອັນນີ້ແລ້ວແຕ່ຄວາມສະດວກ ແລ້ວແຕ່ເຮົາຈະຄຳນຶງເຖິງຄວາມປອດໄພໃນສະຖານະການນະຕອນນີ້ ເພາະວ່າສິ່ງທີ່ບໍ່ຄາດຄິດມັນອາດຈະເກີດ ເຮົາບໍ່ຮູ້ເດ້. ບາງທີເຮົາຂີ່ຍົນຢູ່ເທິງຟ້າ ລູກຫຼົງມັນມາຈາກທາງໃດເຮົາບໍ່ຮູ້. ແຕ່ດຽວນີ້ບ້ານເມືອງກໍບໍ່ຄ່ອຍປອດໄພເນາະ ສາຍທາງເທິງອາກາດ. ແມ່ນ. ເຮົາຊິວ່າເຮົາຊິໄປລາວສຸດປີກາຍແລ້ວນີ້ ເຮົາກໍມີບັນຫາແບບນີ້. ແມ່ນ ຮອບນີ້ ຮອບນີ້ ເຮົາກໍວ່າເຮົາກຳລັງວາງແຜນ ວາງແຜນ ແມ່ນ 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 ເຮົາວາງແຜນວ່າມໍ່ໆນີ້ເຮົາຈະເດີນທາງເນາະ. ຕື່ນຂຶ້ນມາກໍໄດ້ຮູ້ຍິນຂ່າວແບບນີ້ ໂອ້ ກໍເລີຍຂໍໂຈະໄວ້ສາກ່ອນເນາະ. ແມ່ນ ຂໍໂຈະ ຂໍເບິ່ງສະຖານະການບ້ານເມືອງກ່ອນເນາະ. ບາງຄົນອາດຈະຄິດວ່າ ອ້າວ ໄປທາງຕາເວັນອອກກາງມັນບໍ່ປອດໄພ ກໍເວີ້ງໄປເສັ້ນອື່ນ ເພາະວ່າກ່ຽວກັບເລື່ອງສາຍການບິນ ແມ່ນຢູ່ວ່າເຮົາໄປເສັ້ນອື່ນ ເຮົາເລືອກໄປທາງອື່ນໄດ້ ມັນອາດຈະມີຜົນກະທົບໃນຂ້າງໜ້າເຮົາບໍ່ຮູ້ເນາະ. ແມ່ນ ອະນາຄົດຂ້າງໜ້າເຮົາບໍ່ຮູ້. ມັນເກີດຂຶ້ນຢູ່ຕາເວັນອອກກາງ ມັນອາດຈະເກີດຂຶ້ນກັບໂຊນເອເຊຍຂອງເຮົາກໍອາດຈະເປັນໄດ້ ເພາະວ່າທຸກມື້ນີ້ຫຼາຍໆຄົນເຫັນສະຖານະການບ້ານເມືອງເນາະ ບໍ່ວ່າຈະເປັນປະທານາທິບໍດີຂອງຫຼາຍໆປະເທດ ທີ່ຕອນນີ້ເຂົາເຈົ້າໄດ້ມີຄວາມຂັດແຍ່ງທາງດ້ານການເມືອງ ເຮົາບໍ່ຮູ້ວ່າອັນໃດມັນຈະເກີດຂຶ້ນເນາະ. ແມ່ນ ເພາະສະນັ້ນເຮົາກໍຕ້ອງ ທຸກສິ່ງທຸກຢ່າງກັບແພລນຊິໄປໃສມາໃສ ເຮົາກໍຕ້ອງຄິດໃຫ້ດີສາກ່ອນເນາະ. ແມ່ນ ເພາະວ່າບ້ານເມືອງກຳລັງວຸ່ນວາຍ. ແມ່ນເນາະ ເຮົາຄຳນຶງເຖິງຄວາມປອດໄພ. ແມ່ນ ບັດນີ້ຄັນສົມມຸດວ່າເຮົາຈະໄປໂຊນເອເຊຍ ບັງເອີນວ່າຖ້າຫາກວ່າເນາະ ມັນເກີດຂຶ້ນ ປະເທດຈີນກໍເຂົ້າຮ່ວມ ປະເທດຢູ່ໂຊນເອເຊຍກໍເຂົ້າຮ່ວມ ເພາະວ່າຈີນກໍເປັນອີກໜຶ່ງ ແມ່ນ ປະເທດຖືວ່າມີຄວາມຂັດແຍ່ງກັບສະຫະລັດ. ອັນນີ້ເຮົາກໍບໍ່ຮູ້ເນາະວ່າອັນໃດມັນຈະເກີດ. ອັນນັ້ນມັນເປັນເລື່ອງຂອງ ທາງດ້ານການເມືອງ ເຮົາກໍບໍ່ຢາກໄປວຸ່ນວາຍນຳເພິ່ນ ແຕ່ວ່າເຮົາໃນນາມຖານະປະຊາຊົນເນາະ ເຮົາຄວນຄຳນຶງເຖິງຄວາມປອດໄພຂອງຕົວເຮົາເອງ. ຖ້າຫາກວ່າເຮົາໄດ້ຍິນຂ່າວ ເຮົາເຫັນຂ່າວ ອັນນີ້ແມ່ນ ກໍເປັນເຕືອນສະຕິຂອງເຮົາເນາະ. ແມ່ນໆ ເຮົາກໍແຈ້ງບອກເຖິງທຸກຄົນວ່າມັນເກີດຫຍັງຂຶ້ນ. ອັນນີ້ແມ່ນໃຫ້ທຸກຄົນໄປຕິດຕາມຂ່າວເອົາເນາະ ໄປຕິດຕາມຂ່າວເພີ່ມເຕີມ. ແມ່ນໆ ບໍ່ແມ່ນວ່າ ໂອ້ ຢູທູບເບີອອກມາເປົ່າຂ່າວໃຫ້ປະຊາຊົນຢ້ານ. ອັນນີ້ແມ່ນເຮົາອອກມາແຈ້ງໃຫ້ທຸກຄົນໄດ້ຮັບຮູ້ວ່າ ສະພາບຂອງໂລກມື້ນີ້ ນະມື້ນີ້ວ່າມັນເກີດຫຍັງຂຶ້ນ ທີ່ເຮົາຕື່ນຂຶ້ນມາແລ້ວເຮົາໄດ້ເຫັນຂ່າວ ເຮົາກໍອອກມາແຈ້ງໃຫ້ທຸກຄົນຊາບ. ແຕ່ວ່າລົງເລິກໄປກວ່ານັ້ນ ແມ່ນຕົວຂອງທ່ານເອງເປັນຜູ້ສຶກສາຂໍ້ມູນວ່າ ສິ່ງທີ່ມັນເກີດຂຶ້ນນັ້ນ ມັນແມ່ນຄວາມຈິງແທ້ຫຼືບໍ່ ແລ້ວເຮົາຄວນພິຈາລະນາວ່າ ເຮົາຄວນເດີນທາງຕອນນີ້ຫຼືບໍ່. ແມ່ນ. ແລ້ວຖ້າຫາກວ່າສະມາຊິກຄອບຄົວຂອງເຮົາໄດ້ເດີນທາງນະຊ່ວງນີ້ ເຮົາຄວນຕິດຕາມຂໍ້ມູນຂ່າວສານ ແລ້ວເຮົາກໍສົ່ງຂ່າວໄປໃຫ້ພວກເພິ່ນຮູ້ວ່າ ໂອ້ ຂ້ອຍໄດ້ຍິນຂ່າວມາວ່າເຂົາປິດສະໜາມບິນ ພວກເຈົ້າຂີ່ສາຍການບິນນີ້ ມີຄວາມປອດໄພບໍ່? ຕອນນີ້ສະຖານະການເປັນແນວໃດເນາະ? ກະໂທຖາມຂ່າວກັນວ່າມັນເກີດຫຍັງຂຶ້ນ ແລ້ວກະບອກກັນວ່າເຮົາຄວນເດີນທາງ ຫຼື ເຮົາຄວນລໍຖ້າເນາະ ພີ່ນ້ອງເນາະ. ອັນນີ້ເຮົາກະມາເລົ່າໃຫ້ທຸກຄົນຟັງວ່າມື້ນີ້ມັນເກີດຫຍັງຂຶ້ນ. ແມ່ນໆ. ຕິດຕາມໄປນຳກັນເລື້ອຍໆເນາະ. ຖ້າຫາກວ່າມີຫຍັງປ່ຽນແປງ ເຮົາກໍຈະມາເລົ່າໃຫ້ທຸກຄົນຟັງວ່າສະຖານະການບ້ານເມືອງເຮົາມັນເກີດຫຍັງຂຶ້ນເນາະ ພີ່ນ້ອງ. ພົບກັນໃໝ່ຄລິບໜ້າ. ບາຍບາຍ. ບາຍບາຍ.